ການເລືອກການນຳຜູ້ຈະມາເປັນຜູ້ບໍລິຫານປະເທດເນາະ ຄວນເລືອກບຸກຄົນທີ່ເຄີຍຄຸມເນາະ ມີປະສົບປະການຄຸມເສດຖະກິດມະຫາພາກມາກ່ອນ ເຊັ່ນວ່າເຄີຍເປັນເຈົ້າແຂວງເນາະ ເຄີຍເປັນລັດຖະມົນຕີກະຊວງການເງິນແບບນີ້ເນາະ ເຄີຍເປັນຮອງລັດຖະມົນຕີຮັບຜິດຊອບດ້ານເສດຖະກິດເນາະ ບໍ່ແມ່ນເລືອກບຸກຄົນທີ່ເດັ່ນດ້ານໜຶ່ງດ້ານດຽວເນາະ ໝາຍຄວາມວ່າມີປະສົບປະການດ້ານໜຶ່ງດ້ານດຽວ ເຂົາເອີ້ນວ່າອັນນັ້ນແມ່ນຊ່ຽວຊານເນາະ ຖ້າບໍ່ເຄີຍຄຸມເສດຖະກິດມະຫາພາກ ຈະພາປະເທດລົງເຫວ ແລະ ກໍພະຍາຍາມຫຼີກລ່ຽງເນາະ ບຸກຄົນທີ່ສ້າງກະແສເນາະ ກະຕຸ້ນກະແສຂຶ້ນມາເນາະ ໂດຍທີ່ວ່າຕົວເອງບໍ່ມີປະສົບປະການຫຍັງເນາະ ມີແຕ່ປັ່ນກະແສສັງຄົມໃຫ້ມາຮັກ ມາມັກແບບນັ້ນເນາະ ມາຍື່ນຍໍປໍປັ້ນຈັ່ງຊັ້ນ ບໍ່ໄດ້ອັນນັ້ນເນາະ ມັນບໍ່ໄດ້ວັດແທກກັນທີ່ຄວາມສາມາດເນາະ. ເພາະວ່າການນຳຂອງປະເທດ ມັນຕ້ອງຢູ່ທີ່ນະໂຍບາຍເນາະ ແມ່ນຢູ່ເຈົ້າຈະດຶງຄົນນັ້ນຄົນນີ້ມາເຮັດ ແຕ່ວ່າຄັນເຈົ້າບໍ່ຖະໜັດເນາະ ກໍອາດຈະຖືກຄົນອື່ນສວຍໃຊ້ ສວຍໃຊ້ ຫຼືວ່າໃຊ້ໜ້າທີ່ໄປແນວໃໝ່ເນາະ ຫຼືວ່າເຈົ້າອາດຈະຄຸມເກມນັ້ນບໍ່ໄດ້ເບັດເສັດເດັດຂາດ. ຫຼືປຽບດັ່ງເຂົ້າຍັງແຊ່ນ້ຳຍັງບໍ່ໄໜ້ເນາະ ມັນກໍໜຶ້ງບໍ່ສຸກ